ເບິ່ງເພິ່ນແຫ່ຕົ້ນເຂົ້າຫຼັກບ້ານພີ່ນ້ອງ. ປີໃໝ່ແລ້ວ ແຕ່ລະປີເພິ່ນກະແຫ່ຕົ້ນເຂົ້າຫຼັກບ້ານ. ບ້ານນ້ອຍໆ ບ້ານ 20 ປາຍຫຼັງຄາ. ອັນນີ້ຜູ້ຕີກອງ ເບິ່ງດູນີ້ ຜູ້ຕີຄ້ອງ. ຜູ້ຕີຄ້ອງ ເອົາໄປພອຍໂລດ ຫາມຫຼານກະ. ຫັ້ນຕົ້ນກະເພິ່ນເອົາໄປແຫຼະ. ເອົາເຂົ້າໄປ. ຄັນຫ້າຄັນແປດຍັງຢູ່ພີ້. ຜູ້ນີ້ຫາບຫຍັງຜູ້ນີ້? ຫາບນ້ຳ. ໂອ້ ຫາບນ້ຳຄູ່ກະພໍດີເປັນຕາແພງ. ຫາບ ໂອ້ຍ ພຸ້ນ ຫາມາໄກ. ຄູ່ກະພໍດີ ພໍດີ ຄູ່ກະດີ ພໍດີຫາບ. ຄູ່ພໍດີຫາບ. ເບິ່ງ ພາເຂົ້າໄປເບິ່ງຢູ່ໃນ ເຫັດບົດນີ້ ເບິ່ງແດ່ນີ້ ເບິ່ງແດ່ຫາເຫັດບົດຫາ. ວ້າຍ ນີ້ເຫັດບົດນີ້. ຄືຂອງເອງຄືບໍ່ອອກເລີຍ. ມາອື່ນພຸ້ນແຫຼະ ມັນຍ້າຍໄປຫາກັນເຕະ. ຝົນຕົກ ຝົນຫາກະຕົກອອກແລ້ວ ອັນເຫັດບົດຫາ. ຟັງດູພີ່ນ້ອງ ຝົນຫາກະຕົກມື້ວານມື້ຊືນນີ້ ມື້ນີ້ເຫັດບົດອອກ. ເບິ່ງ ພາມາເບິ່ງຫໍ. ເຊືອກຈອງວ່າງາມບໍ່ເນາະ. ຫຼັກບ້ານ. ຜູ້ມາຮ່ວມພິທີ. ກັນຕອນນີ້ ຮະ ຈະເບິ່ງ ເວົ້າແມ່ເຖົ້າສວຍຫັ້ນແຫຼະວ່າ ເປັນຫຍັງ? ລົດອັນເຮືອນທັບລາວຫັ້ນແຫຼະ. ເຮືອນທັບລາວ. ລາວຢູ່ຕາລ່າງບໍ? ຢູ່ເຮືອນ ລາວມາຫັກລົງທັບເຮືອນ. ອັນນັ້ນລາວກໍຄານອອກມາ ລາວກໍຖືຂັນຫ້າ ຄານອອກມາ ລາວວ່າ ອ້າວ ນີ້ເດີ ຄຸນພໍ່ຄຸນແມ່ ຄູບາອາຈານ ຫຍັງລາວກໍເອີ້ນໄປເບິດເດ້. ນາງທໍລະນີປັກປຸງຊຸມເຢັນໃຫ້ເບິ່ງໄດ້ ລາວຄ້ຳ ລາວຄ້ຳໄວ້ເຮືອນກໍໄດ້ ລາວຄານອອກມາ. ບໍ່ໄດ້ທັບລາວ ໄດ້ທັບ ຫາກບໍ່ໄດ້ທັບລາວ. ຄານອອກໄປ ໄປເລີຍ. ຂ້ອຍບໍ່ເຫັນລົງເຟສລົງລາຍ ຂ້ອຍຈັ່ງ ເອົາ ກູໄປເບິ່ງແມ່ເຖົ້າສວຍນີ້ກວ່າ. ອັນແລ້ວກະລູກກໍເອົາໄປເບິ່ງ ເອົາໄປເບິ່ງແລ້ວຂ້ອຍກໍບໍ່ມີຫຍັງ ມີແຕ່ຂີ້ຕົມລ້າງນຳແຂ້ງນຳຂາເພິ່ນ. ຂ້ອຍກໍນັ່ງໜ້ອຍໜຶ່ງ ຂ້ອຍກໍມາເອົາ